ສານ ຕອນແລງເວລາປະມານ 4 ໂມງແລງ. ທາງກໍຈະເປັນຂີ້ຝຸ່ນໜ້ອຍໜຶ່ງ, ຍາມຝົນກໍຈະມີຂີ້ຕົມເນາະ. ປັດຈຸບັນກໍຖືວ່າເລີ່ມດີຫຼາຍແລ້ວ, ມີໝາກຫີນ ເຂົາໝາກຫີນເອົາມາໃສ່. ຍາມຝົນກໍໜ້າຈະໄປຍາກໜ້ອຍໜຶ່ງ, ແຕ່ວ່າຍາມແລ້ງກໍໄປໄດ້ສະບາຍຢູ່. ຂ້າງໆກໍຈະມີສວນມັນຕົ້ນ, ມີທົ່ງນາ, ມີພູເຂົາເນາະ, ງາມໆ. ແຖວນີ້ອາດຈະເປັນບ້ານ ເຂົ້າມາດົງບັງເນາະ, ດົງບັງ. ບ້ານສຸດທ້າຍຈະເປັນບ້ານຄຳມ່ວນ. ແອດມິນຫາກໍເຄີຍຖ່າຍ ມາຖ່າຍ, ມື້ໜ້າຈະຖ່າຍອີກ ເພາະວ່າລອງກ້ອງໃໝ່ເນາະ, ມືໃໝ່ຫັດຖ່າຍເບິ່ງວ່າມັນຈະຄັກບໍ່. ບັດໜ້າຈະຕັດຕໍ່ໃຫ້ງາມໆນີ້, ຢາກເຫັນບ້ານ ເພາະວ່າບາງຄົນໄປຢູ່ໄກໆ ເຫັນຫຼັງຄາເຮືອນກໍຍັງຄິດຮອດບ້ານ. ອັນນີ້ກໍລົງຄ່ອຍໄປເນາະ, ແຕ່ກ່ອນນີ້ເປັນຂຸມນີ້, ຝົນຕົກບ່ອນແຖວນີ້ຈະເປັນຂຸມ, ຂຸມເລິກ ລົດເກັງຈະໄປຍາກ, ແຕ່ປັດຈຸບັນກໍໝາກຫີນມາໃສ່ແລ້ວຈະໄປງ່າຍກວ່າ. ນີ້ເປັນທົ່ງນາ ງາມໆ ທົ່ງນາແຖວນີ້ນະ, ນາໃກ້ບ້ານ. ອັນນີ້ເປັນນາແຊງ. ບາງຄອບຄົວອາດຈະເຮັດນາແຊງ. ເຮັດໄວ້ຂາຍເນາະ ບາງຄົນຫັ້ນນະ, ເພາະວ່າເຂົ້ານາປີໄດ້ຫຼາຍແລ້ວ ເຮັດນາແຊງໄວ້ຂາຍ. ປະຊາຊົນບ້ານເຮົາຜູ້ໝັ່ນກໍໝັ່ນ. ເນາະ ແຖວນີ້ຝົນຕົກນ້ຳຈະຫຼາຍແຖວນີ້, ໝາກມ່ວງກໍເປັນຫຼາຍ. ປີນີ້ຢູ່ໃສກໍເປັນຫຼາຍໝາກມ່ວງ. ເສຍດາຍແຕ່ທາງຂີ້ຝຸ່ນ. ຍາມຝົນກໍມີຂີ້ຕົມ, ຍາມແລ້ງກໍມີຂີ້ຝຸ່ນ.